ກາບສະຫວັດດີເບິດສູ່ຜູ້ສູ່ຄົນພີ່ນ້ອງ, ມື້ນີ້ມາພົບມາພໍ້ກັບບ່າວເປ້ອີກແລ້ວພີ່ນ້ອງ. ມື້ນີ້ເຮົາຊື້ໃໝ່ ເຮົາມາທົດລອງມາສຳພາດເບິ່ງເບິດທຸກຄົນພີ່ນ້ອງ. ມື້ນີ້ເຮົາຊິມາສຳພາດຄົນຜູ້ທີໜຶ່ງພີ່ນ້ອງ ມື້ນີ້ເນາະ. ຜູ້ທີໜຶ່ງ. ເຈົ້າຊື່ຫຍັງພີ່ນ້ອງ? ຊື່ເອກພີ່ນ້ອງເອີຍ. ຊື່ເອກ. ໂສດບໍ່? ໂສດ ໂສດ ໂສດ. ແລ້ວກະເຮົາມາສຳພາດຄົນຕໍ່ໄປເດີພີ່ນ້ອງເດີ. ເຮົາຂໍສຳພາດອີກເນາະ. ໄດ້ ໄດ້ ໄດ້. ມີຜູ້ສາວແລ້ວບໍ່ດຽວນີ້ນະ? ຍັງ ຍັງບໍ່ໄດ້ມີຜູ້ສາວ. ໂສດ ສະແດງວ່າໂສດເນາະ. ແມ່ນ ໂສດ. 100% ບໍ່? 100% ລ້ານເປີເຊັນເລີຍ. ລ້ານເປີເຊັນເນາະ. ແມ່ນ. ສົມມຸດວ່າຄັນມີໃຜແນ່ສົນໃຈເນາະ ກະທັກແຊັດມາໄດ້ເດີພີ່ນ້ອງເດີ ເພາະວ່າຕອນນີ້ເຂົາຍັງໂສດຢູ່ພີ່ນ້ອງ. ໂສດ ໜ້າຕາຂີ້ຮ້າຍແບບນີ້ຫັ້ນໂສດ. ກະບໍ່ໄດ້ຂີ້ຮ້າຍປານນັ້ນດອກພີ່ນ້ອງ. ເຮັດງານ. ແລ້ວເຮົາມາຊິສຳພາດຄົນທີສອງພີ່ນ້ອງ ຜູ້ທີສອງພີ່ນ້ອງເນາະ. ເຊີນຄັບຜູ້ທີສອງ. ເອົາ ເອົາ ຕາຍ ຕາຍແລ້ວ.